ປະມານນີ້ ແລ້ວມັນຈະມັກມາຕາມທາງເດີນໂຕນີ້. ກ່ອນຊິໃຫຍ່ສ່ຳນີ້ກໍບໍ່ແມ່ນເລື່ອງງ່າຍ 10 ປີ ຫຼືວ່າ 20 ປີ 20 ປີເນາະ. ແກ່ນແດງນີ້ມັນມັກກິນນີ້ ໃສ່ປະມານນີ້ນະ. ຕົວນີ້ເຈົ້າມາຫວັງກ້ອຍໃຫ້ອີເຫັນກິນເນາະ ຕົວນີ້ເປັນກ້ອຍ. ທາງນີ້ມີພວກນະ ຜົນລະໄມ້ຕົວນີ້ ເປັນແກ່ນຕົວນີ້ ໜໍ່ເຂົ້າຂຽວ ມັກຫຼົງກິນເນາະ. ເປັນເມັດ ເປັນເມັດແບບນີ້. ແຖວນີ້ມີເຍອະ ແຖວນີ້. ຂ້າພະເຈົ້າຊິນະ ໃສ່ກັບດັກໃສ່ບ່ອນນີ້ເນາະ. ໃສ່ບ່ອນນີ້ ຊິເຮັດແລ້ວກໍໃສ່ບ່ອນນີ້ ກຽດໄມ້ຕົວນີ້ມາເນາະ. ຕົວນີ້ຈະເປັນທາງເດີນເນາະ. ໜໍ່ເຂົ້າຂຽວນີ້ມັນຈະມັກເດີນ ແລ້ວກໍເຮົາຊິເຮັດທາງເດີນ ແລ້ວກໍຊິໃສ່ວາງກັບດັກໃສ່ເນາະ. ທີນີ້ເຍອະໄປ. ປະມານນີ້ເນາະ. ມັນມາ. ນີ້ເປັນສາຍ PE ເນາະພີ່ນ້ອງ. ສາຍໂຕນ້ອຍໆ ແຕ່ມັນແຂງແຮງ. ປະມານນີ້ ປະມານນີ້ແລ້ວມັນຈະມັກມາຕາມທາງເດີນໂຕນີ້ ມັນມັກ ມັນມາກິນຕາມຜົນລະໄມ້ໂຕນີ້ເນາະ. ນີ້ຜົນລະໄມ້ເປັນເມັດໆໆ ມັນມັກມາກິນນະ. ເຮົາກໍໃສ່ຫຼາຍໆສາຍ ແລ້ວກໍມັນຈະມາກິນ. ໃສ່ບ່ອນນີ້ ແລ້ວກໍໃສ່ບ່ອນນີ້ ບ່ອນນີ້ ພຸ້ນ. ປະມານນີ້ ໜຶ່ງ ສອງ ສາມ ສີ່ ພີ່ນ້ອງເນາະ. ໃສ່ທັງໝົດສີ່ຫຼັງເນາະພີ່ນ້ອງ. ດຽວຂ້າພະເຈົ້າຊິໄປໃສ່ຢູ່ອີກ ມີຕົ້ນຜົນລະໄມ້ຢູ່ຟາກພຸ້ນ ເຮົາກໍໄປໃສ່ພຸ້ນແລ້ວ ແລ້ວກໍເຮົາຊິເອົາມັນຕົ້ນໂຕນີ້ໄປກອງໃຫ້ກະລອກກິນນະພີ່ນ້ອງ. ມັນຕົ້ນຢູ່ຂ້າງຫຼັງນີ້ນະ ຢູ່ໃນເປນີ້ນະ ແລ້ວເຮົາຊິໄປໃສ່ມັນຕົ້ນຢູ່ພຸ້ນ ແລ້ວກໍປະມານຊົ່ວໂມງໜຶ່ງກໍຊິມາຍາມເບິ່ງ. ຍາມຖ້າວ່າບໍ່ໄດ້ ແລ້ວກໍຊິເມືອບ້ານ ແລ້ວກໍມີແຕ່ພຸ່ງນີ້ເຊົ້າເຮົາມາຍາມອີກເທື່ອໜຶ່ງເນາະ. ໜ້າຈະໄດ້. ມີຄົນມາລັກຕັດໄມ້ນີ້. ປ້າ ເປັນຜູ້ໃດເນາະ? ໄມ້ງາມສຸດເລີຍ ໄມ້ໂຕນີ້. ໄມ້ລາບ ໂຕນີ້ເປັນ 3 ຄູນ 4 ເບິ່ງໄມ້ແມ່ງ. ຄ້າຍໆຄືໄມ້ດູ່ ແຕ່ມັນໜ້າຈະບໍ່ແມ່ນໄມ້ດູ່ເນາະ. ປ່າພື້ນທີ່ນີ້ມັນບໍ່ໄດ້ຫ້າມເນາະ ເພາະວ່າເປັນປ່າຮັບໃຊ້ປະຊາຊົນ. ສະນັ້ນເຂົາເຈົ້າຈຶ່ງມາຕັດໄມ້ໂຕນີ້ໄປເຮັດເປັນສ້າງບ້ານເນາະ. ແຕ່ຕົ້ນໄມ້ໂຕນີ້ເສຍດາຍມາກເລີຍ. ກ່ອນຊິໃຫຍ່ສ່ຳນີ້ກໍບໍ່ແມ່ນເລື່ອງງ່າຍ 10 ປີ ຫຼືວ່າ 20 ປີ 20 ປີເນາະ ມັນຈຶ່ງໃຫຍ່ສ່ຳນີ້. ແຕ່ໃຊ້ເວລາ 2-3 ຊົ່ວໂມງມັນກໍລົ້ມແບບນີ້ລະ. ກົດເກນທຳມະຊາດ. ເຂົາເຈົ້າເລີຍໄມ້ໂຕນີ້ໝົດໄປ ເຮົາຊິໄປ ບໍ່ແມ່ນເລື່ອງເຮົາ ເລື່ອງເຮົານີ້ໄປໃສ່ກັບດັກນົກເນາະ. ໃກ້ຈະເຖິງແລ້ວ. ເປັນ ເປັນແຖວນີ້ ແຖວທີ່ອັນນັ້ນ ໂອ້ ບິນຕົວໜຶ່ງໄປແລ້ວ. ແຖວທີ່ຂ້າພະເຈົ້າເຫັນນົກມາກິນ ມາເກັບ. ໄມ້ຕົວນີ້ເຮົາກໍຕ້ອງມາສຽບໃສ່ດິນແບບນີ້. ປະມານນີ້ນະ ແລ້ວກໍໄມ້ໄກ່ຂອງມັນຈະເປັນຕົວນີ້ນະພີ່ນ້ອງ. ເວລານົກມາ ນົກຈະມາຢຽບຕົວນີ້. ປະມານນີ້ນະ. ບ່ວງຂອງເຮົາຈະເປັນແບບນີ້. ເວລາເຮົາໃສ່ກໍຕ້ອງໃສ່ ປະມານນີ້ ປະມານນີ້ ແຕ່ເຮົາກໍຕ້ອງເອົາໄມ້ມາໃສ່ຟາກນີ້ ໃສ່ຟາກນີ້ ເພື່ອບໍ່ໃຫ້ມັນເດີນ ບັງຄັບໃຫ້ມັນເດີນທາງນີ້ເນາະ. ແຕ່ເຮົາກໍຕ້ອງລອງໃຫ້ FC ໄດ້ເບິ່ງກ່ອນ. ແບບນີ້ກໍຖືວ່າມັນພາດແລ້ວແຫຼະ. ເວລາເຮົາເຮັດໄດ້ ມັນກໍຈະເປັນປະມານນີ້ນະ. ເວລານົກມາ ເຮົາຈະມາເດີນຕາມຕົວນີ້. ເຮີ້ຍ ພີ່ນ້ອງ ຢູ່ນີ້ໃສ່ ໜຶ່ງ ສອງ ສາມເນາະ ນີ້ໃສ່ສາມຫຼັງນະພີ່ນ້ອງ. ເຮົາຊິເດີນຂ້າງຫຼັງນີ້ໄປ ແລ້ວກໍໄປກອງມັນຕົ້ນ ກອງມັນຕົ້ນ ແລ້ວກໍເຮົາຊິໄປຟາກພຸ້ນ ແລ້ວກໍໄປຍາມໂຕທີ່ເຮົາໃສ່. ດຽວນີ້ໄດ້ປະມານ 30 ນາທີລະ ໄດ້ 30 ນາທີແລ້ວ ບາງທີມັນກໍໜ້າຈະໄດ້ແລ້ວ. ເຮົາໄປຍາມ ຖ້າວ່າບໍ່ໄດ້ ເຮົາກໍຊິເມືອບ້ານ ແລ້ວກໍພຸ່ງນີ້ ຫຼືວ່າປະມານ 2-3 ວັນ ເຮົາກໍຊິມາ. ປິວ. ໂອເຄ ຂ້າພະເຈົ້າມາເຫັນ ອັນນີ້ເປັນຕົ້ນຫວາຍເນາະ. ໂຕນີ້ມັນແກ່ສຸດໆແລ້ວ ສາມາດໄປ ໂຕນີ້ເຮົາໄປພັນສາຍໜ້າໄມ້ເນາະ. ເຮົາຈະພັນບ່ອນທີ່ເຮົາ ສາຍໜ້າໄມ້ມັນຈະຖືກລູກດອກເນາະ. ເຮົາເອົາໂຕນີ້ໄປພັນເນາະ. ມັນແກ່ແລ້ວອັນນີ້ ແລ້ວຊິຕັດໂຕນີ້ໄປ. ສຸດຍອດເລີຍ ແກ່ແລ້ວ. ໂຕນີ້ຖືວ່າເປັນ 3 ປີ 2 ປີແລ້ວພີ່ນ້ອງ ມັນຈຶ່ງແກ່ແບບນີ້. ໂຕແຮ່ງຍາວແຮ່ງດີເນາະ ແຕ່ໂຕນີ້ກໍຈະສຸດຍອດແລ້ວ. ໂຕນີ້ເປັນຍອດຫວາຍເນາະ ເກັບໄປໄວ້. ແບບນີ້ແລ້ວກໍເອົາໄປຕາກໃຫ້ມັນແຫ້ງເນາະ ເອົາຄ່ອຍໄປພັນເປັນສາຍໜ້າໄມ້. ໂອເຄ ພີ່ນ້ອງ ຂ້າພະເຈົ້າໃສ່ມື້ນີ້ ເພາະວ່າຂ້າພະເຈົ້າໃສ່ສະເພາະກະລອກ ໜູຫວາຍລາວຍັງບໍ່ທັນໃສ່ເທື່ອ. ໃສ່ທາງນີ້ ແລ້ວເຮົາຍິງນີ້ກໍຢູ່ທາງນີ້ຍິງມາ. ອັນນີ້ເຂົາວ່າຮັງອ້ອຍເນາະ ໃສ່ບ່ອນນີ້ ເພາະວ່າແຖວນີ້ມັນຈະມີເຖົາວັນ ໜ້າຈະມີກະລອກແກ້ມແດງມາກິນເນາະ. ຫຼືວ່າໂຕນີ້ກໍໜ້າໃສ່ຄືກັນເນາະ. ເຮົາໃບໄມ້ໂຕນີ້ເຮົາມາປົກໃສ່ກ່ອນເນາະ ເພື່ອບໍ່ໃຫ້ກະລອກຮູ້ ເພາະວ່າເວລາກະລອກມາແລ້ວມັນຈະມີໃບໄມ້ນີ້ກ່ອນເນາະ ມັນຈຶ່ງບໍ່ຢ້ານເນາະ. ແລ້ວໜູຫວາຍ ໂຕຮັງອ້ອຍທີ່ເຮົາໃສ່ນີ້ເປັນໂຕນີ້ ເພາະກະລອກແກ້ມແດງນີ້ມັນມັກກິນນີ້ ໃສ່ປະມານນີ້ນະ. ໄລຍະຍິງ 2 ແມັດນະພີ່ນ້ອງ. ໂຕນີ້ມາກັບອັນນະ ຊຸມໂຕນີ້ປະມານ 2 ແມັດເນາະ. ມັນ ເວລາເຮົາຖ່າຍມັນຈະເຫັນຊັດເຈນນະ. ສັງເກດເບິ່ງໂລດພີ່ນ້ອງ ຜູ້ໃດຢາກໄປກອງເນາະ ກໍສັງເກດເບິ່ງພື້ນທີ່ທີ່ມີເຖົາວັນເຍີະໆແບບນີ້. ຖ້າວ່າເຮົາກອງສະເພາະກະລອກແກ່ນແດງ ຫຼືວ່າເປັນກະລອກທ້ອງແດງເນາະ ພວກທີ່ເປັນກະລອກນີ້ ເຮົາຕ້ອງກອງສູງປະມານນີ້. ແຕ່ຖ້າຫາກວ່າເຮົາຈະກອງຍິງໜູຫວາຍ ຫຼືວ່າໜູນາ ໜູທ້ອງຂາວນີ້ ເຮົາກໍຕ້ອງຍິງ ເຮົາກໍຕ້ອງກອງບົນພື້ນ. ພື້ນຕົວນີ້ໜ້າຈະມີເນາະ ບົນພື້ນບົນໃດທີ່ເຮົາເບິ່ງແລ້ວກໍມັນຈະມີທາງເດີນຂອງໜູເນາະ ມາຫາກິນຕາມພື້ນ ແລ້ວກໍເຮົາກໍສາມາດກອງພື້ນດິນເນາະ. ຖ້າວ່າເຮົາກອງພື້ນດິນນີ້ ກະລອກກໍກິນຢູ່ ແຕ່ມັນບໍ່ຄ່ອຍກິນປານໃດເນາະ. ແຕ່ຖ້າວ່າເຮົາກອງພື້ນທີ່ສູງແບບນີ້ ປະມານ 1 ແມັດແບບນີ້ແລ້ວ ກະລອກຈະກິນເນາະ. ສູງປະມານນີ້ໜູຫວາຍກໍກິນຄືກັນ ແຕ່ມັນຈະບໍ່ຄ່ອຍກິນປານໃດເນາະ. ແລ້ວຖ້າຜູ້ໃດຢາກໄປກອງ ແນະນຳ ຖ້າວ່າຍິງໜູຫວາຍ ຫຼືວ່າໜູທ້ອງຂາວນີ້ ແນະນຳໃຫ້ຍິງກອງຢູ່ບົນພື້ນດິນເນາະ. ແຕ່ຖ້າວ່າຍິງກະລອກນະ ກໍຕ້ອງກອງໃຫ້ມັນສູງນິດໜຶ່ງນະ ປະມານນີ້. ກໍຊິໄດ້ບໍ່? ຍັງບໍ່ທັນໄດ້ເທື່ອ ມີແຕ່ປະມານພລຸ່ງນີ້ເນາະ ມື້ອື່ນ ຫຼືວ່າມື້ຮືເນາະ ເຮົາຊິມາຍາມ ຊິມາຍາມຕື່ມອີກ ເພາະວ່ານົກເຂົາກໍບາງທີມັນຍັງບໍ່ທັນມາເທື່ອ. ໄປໄດ້ 30 ນາທີມາ. ດຽວນີ້ກໍໃກ້ຈະມືດແລ້ວ.